ພາທຸກຄົນໄປເບິ່ງບໍ່ກົບເຮົາເນາະ ເຮົາຊິຂະຫຍາຍ ແຍກກົບອອກ. ດຽວນີ້ເຫັນເຂົາເຈົ້າແນະນຳມາ ເຮົາກໍບໍ່ເຄີຍເຮັດດອກ. ນີ້ ເຮົາຊິເອົານີ້ໄປໃສ່ ເຮົາຊິເຮັດແບບກົບໃນກະລາ ແບບຄືທາງພີ່ນ້ອງຝັ່ງໄທເຂົາເຈົ້າເຮັດນະ. ເຮົາຊິເອົາໂຕນີ້ ແລ້ວກໍໂຕນີ້ເນາະ ຂຸດດິນເນາະ ຂຸດດິນມາແລ້ວກໍເອົາໂຕນີ້ນີ້ປົກໄວ້ ໂຕນີ້ປົກໄວ້ແລ້ວຂັງແຍກ. ເຂົາເຈົ້າວ່າມັນມີຄວາມຈຳເປັນຕ້ອງໄດ້ຂັງແຍກກັນ ແຍກຕົວຜູ້ຕົວແມ່ເນາະ ໄດ້ປະມານເດືອນໜຶ່ງແລ້ວຈຶ່ງເອົາມາປະສົມພັນ. ດຽວນີ້ນີ້ມາສັງເກດເບິ່ງນະ ໂຕແມ່ໝົດທຸກໂຕນີ້ຄືໄຂ່ເຕັມທ້ອງແລ້ວ ແຕ່ວ່າມັນບໍ່ຍອມໄຂ່ ເພາະວ່າເຮົາເອົາມາປົນກັນແນວນີ້ຢູ່ ເຫັນບໍ່? ໂຕນີ້ນີ້ເຮົາເຮັດແລ້ວມື້ເຊົ້ານີ້ ເຫັນບໍ່ນີ້? ໂຕນີ້ເຮັດແລ້ວມື້ເຊົ້ານີ້ທຸກຄົນ ອັນນີ້ແລ້ວມື້ເຊົ້ານີ້ເດ້ນີ້ ຫາກໍເຮັດແລ້ວມື້ເຊົ້າ. ບອນແບນກໍເອົາມາປູກ ບໍ່ຮູ້ວ່າມັນຊິເຕີບໂຕບໍ່ ຫຼືມັນຊິດັບຊິມ້ວຍນີ້ນະ ເຫັນບໍ່? ນີ້ນະ ນີ້ກົບເຮົາຍັງເຫຼືອອີກປະມານ 20 ປາຍກວ່າໂຕຫັ້ນແຫຼະ. ດຽວເຮົາຊິແຍກ ເຮົາຄິດວ່າຊິມາຂຸດຢູ່ທາງດ້ານນີ້ທຸກຄົນ ຊິມາຂຸດຢູ່ນີ້. ຄັນຂຸດຢູ່ໃນຫັ້ນ ກໍຖືວ່າໝາກໍຊິຕ່ອຍແລ້ວນີ້ນີ້. ທີແລກກໍວ່າຊິຂຸດຢູ່ນີ້ແດ່ ຊິລອງຂຸດຢູ່ນີ້ ວ່າໝາມັນຊິມາເຮັດອັນນັ້ນບໍ່. ດຽວນີ້ໝາມັກມາຂຸດນະ ໝາມັກມາຂວດ. ເຮົາຊິແຍກຈັກສີ່ໂຕແມ່ນບໍ່? ເອົາໂຕນີ້ນີ້ມາງວມນີ້ ເອົາຊຸມນີ້ແຫຼະມາງວມ ແຍກຈັກສີ່ໂຕລອງເບິ່ງ. ດຽວເຮົາຊິໄປຂຸດກ່ອນ ຄັນຂຸດໄດ້ແນວໃດລະ ຊິມາໃຫ້ທຸກຄົນເບິ່ງອີກຕາມຫຼັງເດີທຸກຄົນເດີ. ດຽວມາລຸ້ນນຳກັນເດີ. ແຍກເພື່ອປະສົມພັນ ເພາະມັນຮ້ອງຄັກແລ້ວທຸກຄົນເອີຍ. ແຍກຈັກເດືອນໜຶ່ງກ່ອນເນາະ. ຂຸດນະ ໜຶ່ງ ສອງ ສາມ ສີ່ ຢູ່ພີ້ ສີ່ນະ ສີ່. ໂຕນີ້ໜ້າເປັນຫ່ວງທີ່ສຸດ ເພາະວ່າໜ້າເປັນຫ່ວງມັນເບົາ ເຮົາກໍເລີຍມາໃສ່ພີ້ບ່ອນໝາບໍ່ຂວດ. ແຕ່ຄັນກໍລະນີວ່າເຮົາເອົາໄປໃສ່ພຸ້ນ ແມ່ນໝາຂວດແນ່ນອນ ເລີຍເອົາໂຕໜັກໃສ່. ນີ້ເຮົາມາລຸ້ນເບິ່ງແຍກສີ່ໂຕ. ຄັນກໍລະນີວ່າສີ່ຄູ່ ສອງຄູ່ນີ້ມັນສາມາດຜະລິດໄຂ່ໃຫ້ເຮົາໄດ້ ເຮົາກໍເຫຼືອໃຊ້ເຫຼືອລ້ຽງແລ້ວແຫຼະ ສະເພາະຂອງເຮົາຢູ່ນີ້ນະທ່ານຜູ້ຊົມເນາະ. ດຽວພາລະກິດຕໍ່ໄປເຮົາຕ້ອງໄປເລືອກຕົວຜູ້ກ່ອນ. ອັນຕົວແມ່ນີ້ເຮົາຮູ້ແລ້ວ ຕົວແມ່ມັນງ່າຍ ແຕ່ວ່າຕົວຜູ້ນີ້ ໂຕໃດເປັນຕົວຜູ້ນີ້ມັນສຳຄັນທຸກຄົນເອີຍ. ດຽວຊິເຂົ້າໄປເລືອກເອົາກ່ອນເດີ ເລືອກແລ້ວຈຶ່ງມາວ່າກັນທຸກຄົນເນາະ. ຕອນນີ້ກົບແມ່ ກົບແມ່ນີ້ສອງຫຼຸມນີ້ ເອົາລົງຫຼຸມຮຽບຮ້ອຍແລ້ວ ແຕ່ວ່າມັນຊິລອດບໍ່? ມື້ກີ້ໝາແລ່ນແກ້ວວຽນມາຢູ່ນີ້ ນີ້ ແຕ່ວ່າຍັງເຫຼືອຕົວຜູ້ຢູ່ນີ້ສອງໂຕທຸກຄົນນີ້. ໂອ້ ຜູ້ໜຶ່ງແມ່ໜຶ່ງເນາະ ຜູ້ໜຶ່ງແມ່ໜຶ່ງ ຜູ້ໜຶ່ງແມ່ໜຶ່ງ ສະແດງວ່າຕົວຜູ້ໜຶ່ງຢູ່ຫັ້ນ ຕົວແມ່ຢູ່ນີ້ ຕົວແມ່ນະ. ແຕ່ວ່າເຫັນມົດເຂົ້າຕອມຢູ່ ມັນຊິລອດບໍ່ທຸກຄົນ? ມັນຊິລອດບໍ່? ດຽວເອົານ້ຳໃຫ້ມັນກ່ອນ ນ້ຳໃສ່ໃຫ້ກ່ອນ. ຄົນເອີຍ ນີ້ ຕ້ອງເອົານ້ຳລົງໃຫ້ມັນ ມັນຕ້ອງຊຸ່ມເຢັນເດ້ ຄັນບໍ່ຊັ້ນມັນແຈບເດ້ທຸກຄົນເອີຍ. ມັນບໍ່ຊັ້ນແຈບແທ້ໆໃດ໋. ເອົາ ດຽວເອົາໄປໃສ່ ໄປໃສ່ຕົວນີ້ກ່ອນ ໃສ່ຕົວນີ້ກ່ອນເນາະ ໃສ່ຕົວນີ້. ແຕ່ວ່າເຮົາໃສ່ຜູ້ດຽວບໍ່ໄດ້ເວີຍ ເຮົາຕ້ອງໄດ້ໃສ່ສອງມື ໃນມືດຽວບໍ່ໄດ້ທຸກຄົນ. ນີ້ ດຽວນີ້ກົບໂຕນ້ອຍສຸດ ແລ້ວກະຢູ່ພື້ນຂີ້ຊາຍ ມັນຊິຢູ່ດົນປານໃດ. ເຮົາເອົາລົງແລ້ວ ເຮົາກໍຊີຮູພໍປ້ອນອາຫານ ອາຫານອາທິດໜຶ່ງໃຫ້ປ້ອນເທື່ອໜຶ່ງກໍໄດ້ ແຕ່ວ່າສຳຄັນຕ້ອງນ້ຳເດີ ນ້ຳເນາະ ຕ້ອງເອົານ້ຳລົງ ນ້ຳຕ້ອງເອົາລົງໃຫ້ມັນເດີ ທຸກຄົນເອີຍ. ສຳຄັນຄືນ້ຳ. ນ້ຳລົງແລ້ວກໍເອົາໝາກຫີນເຕັງໄວ້ກ່ອນ ເພາະວ່າໂຕນີ້ມັນເບົາເດ້ ມັນເບົາມັນຊິໂດດເດ້ ມັນໂດດອອກໄດ້ທຸກຄົນ. ເອົາຕົວໃຫຍ່ນີ້ເອົາ ນີ້ ກັນບໍ່ໃຫ້ມັນໂດດອອກທຸກຄົນເອີຍ. ເຮົາກໍຊິເກັບໝາກຫີນຊຸມນີ້ນີ້ ໄປພຸ້ນບໍ່ເນຍ. ຢ້ານແຕ່ໝາຊິມາຂວດຊຸມນີ້ແຫຼະນີ້ນະ ນີ້ນະ ຢ້ານແຕ່ໝາຊິມາຂວດຊຸມນີ້ນີ້ ນີ້ ເອົາ ສະຫຼຸບລວມແລ້ວກະ ຄລິບນີ້ກະຊິຝາກຝັງເອົາໄວ້ສ່ຳນີ້ເດີເນາະ. ເຮົາກະຄາດໝາຍວ່າ ຜູ້ສອງແມ່ສອງ ເຫັນບໍ່? ກົບເຫັນບໍ່? ຜູ້ແມ່ ແມ່ຜູ້ ດຽວພໍ້ກັນອີກປະມານເດືອນໜຶ່ງ ແລ້ວເຮົາກໍຊິເອົາມັນອອກມາປະສົມພັນ ວ່າມັນຈະສຳເລັດຄືຄົນອື່ນເວົ້າຫຼືບໍ່ ຕ້ອງໄດ້ມາລໍກັນໃນອີກ 1 ເດືອນຂ້າງໜ້າເດີທຸກຄົນເດີ.